ພິທີເປີດງານວາງສະແດງຜະລິດຕະພັນຢາພື້ນເມືອງລາວຄັ້ງທີ 2 ຈັດຂຶ້ນໃນວັນທີ 12 ທັນວາ 2025 ຢູ່ທີ່ຫໍພິພິທະພັນປະທານໄກສອນ ພົມວິຫານ ແລະ ອະນຸສອນສະຖານຜູ້ນຳປະຕິວັດນະຄອນຫຼວງວຽງຈັນ, ໂດຍການເຂົ້າຮ່ວມຂອງທ່ານ ວິໄລວົງ ບຸດດາຄຳ ຮອງຫົວໜ້າຄະນະຈັດຕັ້ງສູນກາງພັກ, ດຣ. ນາງ ວິພາວັນ ພົມວິຫານ ປະທານກິດຕິມະສັກສະມາຄົມອະນຸລັກຢາພື້ນເມືອງລາວ, ດຣ. ຄຳເພັດ ມະນີວົງ ປະທານສະມາຄົມອະນຸລັກຢາພື້ນເມືອງລາວ, ປະລິນຍາເອກ ດຣ. ບຸນເຮືອນ ດວງເດືອນ ຫົວໜ້າສະຖາບັນການແພດ ແລະ ການຢາພື້ນເມືອງລາວ ກະຊວງສາທາລະນະສຸກ, ມີບັນດາການນຳພັກລັດ, ອະດີດການນຳ ແລະ ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ດຣ. ຄຳເພັດ ມະນີວົງ ໄດ້ກ່າວວ່າ, ງານວາງສະແດງຢາພື້ນເມືອງຂອງສະມາຄົມອະນຸລັກຢາພື້ນເມືອງລາວຄັ້ງທີ 2 ຈັດຂຶ້ນເປັນເວລາ 2 ວັນ, ລະຫວ່າງວັນທີ 12 ຫາ 13 ທັນວາ 2025 ນີ້ ທີ່ຫໍພິພິທະພັນໄກສອນ ພົມວິຫານ. ພາຍໃນງານໄດ້ເປີດວາງສະແດງສິນຄ້າ ແລະ ຜະລິດຕະພັນກ່ຽວກັບຢາພື້ນເມືອງລາວຂຶ້ນ ເພື່ອສະເຫຼີມສະຫຼອງວັນຄ້າຍວັນເກີດຂອງປະທານໄກສອນ ພົມວິຫານ ຜູ້ນຳທີ່ຍິ່ງໃຫຍ່ ແລະ ເຄົາລົບຮັກຂອງປວງຊົນລາວ ຄົບຮອບ 105 ປີ, ຊົມເຊີຍວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຄົບຮອບ 50 ປີ, ເພື່ອສະເຫຼີມສະຫຼອງວັນສ້າງຕັ້ງສະມາຄົມອະນຸລັກຢາພື້ນເມືອງລາວຄົບຮອບ 3 ປີ ແລະ ທັງເປັນການສົ່ງເສີມ ພ້ອມທັງເປີດໂອກາດໃຫ້ຜູ້ປະກອບການ ແລະ ເອກະຊົນ ຜູ້ທີ່ມີທ່າແຮງ ແລະ ມີຄວາມຮູ້ກ່ຽວກັບຜະລິດຕະພັນຢາພື້ນເມືອງ ໂດຍນຳເອົາຜະລິດຕະພັນຂອງຕົນມາວາງສະແດງອອກສູ່ຕະຫຼາດ. ນອກນັ້ນຍັງຈະເປັນການເຜີຍແຜ່ ແລະ ແລກປ່ຽນຖ່າຍທອດອົງຄວາມຮູ້ພື້ນບ້ານ ຄຽງຄູ່ກັບວັດທະນະທຳການນຳໃຊ້ຢາພື້ນເມືອງ ຈາກອະດີດຈົນເຖິງປັດຈຸບັນ, ເຊິ່ງຄວາມຄາດຫວັງຂອງການຈັດງານຄັ້ງນີ້ ແມ່ນຈະຊ່ວຍຂັບເຄື່ອນການໃຊ້ຢາພື້ນເມືອງລາວ ໃນການຮັກສາສົມທົບຢາຫຼວງ ແລະ ຢາພື້ນເມືອງ, ການແພດທາງເລືອກໃນສະຖານທີ່ບໍລິການຂັ້ນຕ່າງໆ, ສົ່ງເສີມຜູ້ຜະລິດທ່າແຮງຈາກຊັບພະຍາກອນທຳມະຊາດທີ່ເປັນຢາ, ຮັກສາພູມປັນຍາຂອງທ້ອງຖິ່ນ, ການສືບສານພັນທຸກຳພືດທີ່ເປັນຢາ ແລະ ອົງຄວາມຮູ້ດັ້ງເດີມຂອງຊາດລາວ, ຍົກລະດັບມາດຕະຖານການຜະລິດຢາພື້ນເມືອງລາວ ແລະ ພັດທະນາໃຫ້ສູງຂຶ້ນເປັນກ້າວໆ ແລະ ສ້າງຄວາມເຊື່ອໝັ້ນຜູ້ບໍລິໂພກທາງດ້ານຄຸນນະພາບ, ປະສິດທິພາບ ແລະ ຄວາມປອດໄພ. ສຳລັບບັນຍາກາດພາຍໃນງານ, ມີບັນຍາກາດໃນວັນເປີດງານເຕັມໄປດ້ວຍຄວາມຄຶກຄື້ນ. ການນຳຂັ້ນສູງກໍໄດ້ມີການຢ້ຽມຊົມໃຫ້ກຳລັງໃຈ, ເຊິ່ງມີການສະແດງວັດທະນະທຳ, ພູມປັນຍາ, ຕຳລາຢາຈາກພືດທີ່ເປັນຢາຂອງບາງຊົນເຜົ່າ, ໂດຍມີການບອກເລົ່າສືບທອດບັນທຶກຈາກລຸ້ນສູ່ລຸ້ນ, ແລກປ່ຽນສູດຕຳລາຢາທີ່ເຄີຍໃຊ້ໃນການປິ່ນປົວບາງພະຍາດ ຈາກໝໍຢາຜູ້ມີປະສົບການນຳໃຊ້ຫຼາຍຮ້ອຍປີ ແລະ ປະຊາຊົນຜູ້ມີຄວາມສົນໃຈເຂົ້າຊົມເປັນຈຳນວນຫຼາຍ. ເນາະ ມື້ນີ້ແມ່ນພວກເຮົາໄດ້ມີການເປີດພິທີງານວາງສະແດງຜະລິດຕະພັນຢາພື້ນເມືອງລາວ ຂຶ້ນຢູ່ທີ່ຫໍພິພິທະພັນໄກສອນ ພົມວິຫານ ແລະ ອະນຸສອນສະຖານການນຳປະຕິວັດເນາະ. ຖືວ່າພວກເຮົາໄດ້ເຮັດຮ່ວມກັນກັບເພິ່ນ ແລະ ກໍຖືວ່າງານວາງສະແດງຊຸດນີ້ແມ່ນມີສີ່ຈຸດປະສົງຫຼັກໆເນາະ. ອັນໜຶ່ງ ອັນແມ່ນເພື່ອຄັນວ່າມາຕອນວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຄົບຮອບ 50 ປີເນາະ ແລ້ວກະຄຳນັບວັນຄ້າຍວັນເກີດຂອງລຸງປະທານໄກສອນ ພົມວິຫານ ຄົບຮອບ 105 ປີ ແລ້ວກະແມ່ນມື້ດຽວກັບວັນສ້າງຕັ້ງ ກໍຄືຄຳນັບຊົມເຊີຍຂອງວັນສ້າງຕັ້ງສະມາຄົມອະນຸລັກຢາພື້ນເມືອງເຮົາ ຄົບຮອບ 3 ປີນະ ແລະ ອັນທີສີ່ນີ້ແມ່ນເພື່ອສື່ສານໃຫ້ແກ່ສັງຄົມໃຫ້ຮູ້ວ່າ ຢາພື້ນເມືອງລາວເຮົາໄດ້ຫັນຈາກຜະລິດແບບທຳມະຊາດຄືແຕ່ກ່ອນ ແລ້ວມາເປັນກ້ອນເປັນເມັດເນາະ ແບບລັກສະນະທັນສະໄໝຂຶ້ນວ່າຊັ້ນຊະ. ແລະ ຈາກແຕ່ກ່ອນນີ້ ພວກເຮົາກໍບໍ່ທັນໄດ້ສ້າງຕັ້ງສະມາຄົມ ເຮົາຄຸ້ມຄອງເຂົາເຈົ້າບໍ່ໄດ້ເນາະ. ຖືວ່າງານວາງສະແດງຊຸດນີ້ນີ້ ຈຳເປັນການລະດົມພໍ່ໝໍແມ່ໝໍ ກໍຄືກັນກັບປະຊາຊົນຫັ້ນນະ ໃຫ້ຮູ້ວ່າຢາພື້ນເມືອງເຮົາມີການພັດທະນາຕາມທິດຊີ້ນຳ ແນວຄິດຊີ້ນຳຂອງລຸງປະທານໄກສອນ ພົມວິຫານ ເພິ່ນໄດ້ເນັ້ນແທ້ໆວ່າຢາພື້ນເມືອງນີ້ມັນແມ່ນທ່າແຮງອັນໜຶ່ງ ແລະ ເພິ່ນຈຶ່ງໃຫ້ສະນານາມວ່າເປັນຄຳຂຽວ ຄັນເວົ້າຄຳຂຽວນີ້ ມັນກໍມີຄວາມໝາຍເລິກເຊິ່ງອີ່ຫຼີຫຼໍ ບໍ່ພຽງແຕ່ເປັນຢາລ້າໆ ມັນກໍເປັນເສດຖະກິດໃຫ້ແກ່ປະຊາຊົນເຮົາມີລາຍຮັບ ກະທັງປະເທດຊາດເຮົາກະໄດ້ຮັບຜົນປະໂຫຍດເຊັ່ນດຽວ. ພາຍໃນງານຄັ້ງນີ້ແມ່ນໄດ້ມີຜູ້ປະກອບການທີ່ຜະລິດຢາພື້ນເມືອງລາວ ຈາກທຸກພາກເໜືອກາງໃຕ້ ເຂົ້າຮ່ວມວາງສະແດງຫຼາຍກວ່າ 30 ຫົວໜ່ວຍ ທີ່ໄດ້ນຳເອົາຜະລິດຕະພັນສູດການຄິດຄົ້ນຢາພື້ນເມືອງຂອງຕົນ ມາວາງສະແດງນຳສະເໜີ ແລະ ຈຳໜ່າຍຢູ່ພາຍໃນງານ. ເນື່ອງໃນງານຄ້າຍວັນເກີດຂອງພະນະທ່ານ ໄກສອນ ພົມວິຫານ ປະທານທີ່ແສນເຄົາລົບຮັກ ເຊິ່ງມີອາຍຸຄົບຮອບ 105 ປີ ແລະ ເພື່ອສະເຫຼີມສະຫຼອງວັນຊາດຄົບຮອບ 50 ປີ ທີ່ປວງປະຊາຊົນລາວມີຄວາມປື້ມປີຕິຍິນດີນັ້ນ ໃນນາມອາດຕະມາພາບ ຜູ້ຄິດຄົ້ນ ຜູ້ສືບຕຳລາຄູບາອາຈານ ທີ່ບັນທຶກມາໄວ້ຫຼາຍຊົ່ວອາຍຸຄົນເນາະ ກໍຂໍແນະນຳວ່າ ຢາທີ່ຍາທ່ານໄດ້ເຮັດມານີ້ ແມ່ນເຮັດຈາກຕຳລາຄູບາອາຈານທີ່ມີໃນນີ້. ແຕ່ກ່ອນໃນປະເທດເຮົາຍັງຢູ່ໃນ ບໍ່ທັນມີຄວາມຈະເລີນທາງວັດຖຸແນວອື່ນເນາະ ຍັງໃຊ້ທຳມະຊາດເປັນໃຫຍ່. ຕຳລາອັນນີ້ບໍ່ແມ່ນວ່າຊິຄິດໄດ້ຄິດເຮັດ ເບື້ອງຕົ້ນອາດຈະແມ່ນເລົ່າຈາກຄຳປາກຕໍ່ໆກັນມາ ເພາະວ່າຄົນລາວເຮົາສະໄໝກ່ອນມັນບໍ່ຈັກໜັງສື ມີແຕ່ພາສາເວົ້າ ມີຕົວໜັງສື ແຕ່ວ່າມັນບໍ່ໄດ້ໜັງສືນະ. ຈາກນັ້ນແລ້ວກໍມີນັກປາດອາຈານທີ່ມີຄວາມຮູ້ຄວາມສາມາດ ໄດ້ບັນທຶກຕຳລານີ້ໃສ່ໃນໄມ້ລາດ ໃສ່ໃນກາບໄມ້ໄຜ່ ໃສ່ໃນກາບລ້າງຕ່າງໆ ຫຼືວ່າເປັນເຈ້ຍສາຕ່າງໆ. ສະນັ້ນໃນທີ່ນີ້ຍາທ່ານຈຶ່ງໃສ່ຊື່ວ່າ ຢາພື້ນເມືອງພູມປັນຍາບັນພະບຸລຸດເຊື້ອຊາດລາວ ກວມເບິດທຸກຊົນຊາດຊົນເຜົ່າ ຈະເປັນລາວສູງ ລາວລຸ່ມ ລາວເທິງ ແຕ່ງຍັງບັນດາເຜົ່າ ຫຼືວ່າຂະແໜງນ້ອຍໆກໍຢ່າ ໃສ່ຊື່ວ່າພູມປັນຍາບັນພະບຸລຸດເຊື້ອຊາດລາວ. ຫ້ອງປຸງແຕ່ງຢາພື້ນເມືອງລາວ ຫວານລືສີ ຄຸນຊັບ ຢູ່ບ້ານໂນນສະຫວ່າງ ເມືອງວຽງຄຳ ແຂວງວຽງຈັນ ໄດ້ມີໂອກາດທີ່ວ່າພາກລັດໄດ້ສົ່ງເສີມ ແລະ ກໍຄືນະໂຍບາຍຂອງກະຊວງສາທາລະນະສຸກ ແລະ ກົມອາຫານ ແລະ ຢາ ແລະ ເພື່ອທີ່ປະຕິບັດຕາມທິດຊີ້ນຳ ນຳພາ ແລະ ນະໂຍບາຍຄວາມຮັກ ແລະ ຫ່ວງໃຍຂອງທ່ານ ໄກສອນ ພົມວິຫານ ທີ່ທ່ານຝາກໄວ້ເລື່ອງຢາພື້ນເມືອງລາວ. ສະນັ້ນ ຂ້າພະເຈົ້າກໍເປັນໂອກາດໜຶ່ງ ມີບຸນສຳພັນທີ່ວ່າພາກລັດຍັງມອງເຫັນ ໃຫ້ໂອກາດ ເຂົາເອີ້ນວ່າພູມປັນຍາຂອງຊາວບ້ານ. ດອກຫຍ້າຢູ່ກາງປ່າກໍຍັງມາປາກົດຢູ່ກາງບ້ານ. ຂໍຂອບອົກຂອບໃຈພາກລັດຂັ້ນເທິງ ແລະ ປະຊາຊົນລາວ. ນອກນີ້ ປະທານສະມາຄົມຍັງກ່າວຕື່ມອີກວ່າ ການຈັດງານວາງສະແດງຢາພື້ນເມືອງລາວຄັ້ງທີ 2 ນີ້ແມ່ນເຫດການສຳຄັນຂອງວຽກງານການແພດ ແລະ ການຢາພື້ນເມືອງ ກະຊວງສາທາລະນະສຸກ ທີ່ສະທ້ອນເຫັນການເສີມຂະຫຍາຍແນວຄິດປະທານໄກສອນ ພົມວິຫານ ຕໍ່ກັບວຽກງານການແພດ ແລະ ການຢາພື້ນເມືອງລາວ ໂດຍຕິດພັນເຖິງມໍລະດົກທາງວັດທະນະທຳ, ຄວາມຮັ່ງມີທາງທຳມະຊາດຂອງປະເທດລາວ ທີ່ຖືກອະນຸລັກ ແລະ ພັດທະນາໃຫ້ທັນສະໄໝ. ອີກອັນໜຶ່ງກໍຍັງມີຄຳກ່າວວ່າ ການເສຍມໍລະດົກຄືການເສຍຊາດ. ດັ່ງນັ້ນ ການນຳໃຊ້ຢາພື້ນເມືອງຈາກຄົນລາວລຸ້ນກ່ອນ ໂດຍມີພູມປັນຍາ ແລະ ວັດທະນະທຳຈາກອະດີດ ກໍຖືເປັນມໍລະດົກວັດທະນະທຳນາມະທຳອີກດ້ວຍ. ພິທີດັ່ງກ່າວໄດ້ຈັດຂຶ້ນຢູ່ທີ່ໂຮງຮຽນປະຖົມດອນດູ່ ເມືອງຫາດຊາຍຟອງ ນະຄອນຫຼວງວຽງຈັນ ໃນວັນທີ 12 ທັນວາ 2025 ໂດຍການເຂົ້າຮ່ວມຂອງທ່ານ ຄຳຫຼ້າ ແສງດາວົງ ຜູ້ອຳນວຍການລັດວິສາຫະກິດສະບຽງອາຫານນະຄອນຫຼວງວຽງຈັນ, ທ່ານ ທຳນອງ ພົນທອງມາກ ຜູ້ອຳນວຍການບໍລິສັດ ຊີພີ ລາວ ຈຳກັດ ພ້ອມດ້ວຍຄູອາຈານ ແລະ ນ້ອງນັກຮຽນເຂົ້າຮ່ວມ. ທ່ານ ຄຳຫຼ້າ ແສງດາວົງ ໄດ້ໃຫ້ສຳພາດວ່າ ໂຄງການປັນຍິ້ມໃຫ້ນ້ອງນັກຮຽນ ໄດ້ເລີ່ມຈັດຕັ້ງປະຕິບັດມາແຕ່ເດືອນຕຸລາ 2025 ໂດຍໄດ້ເລືອກເອົາໂຮງຮຽນປະຖົມດອນດູ່ ເປັນການທົດລອງຈັດຕັ້ງປະຕິບັດແຫ່ງທຳອິດໃນນະຄອນຫຼວງວຽງຈັນ, ເຊິ່ງເຫດຜົນກໍຍ້ອນນັກຮຽນທີ່ຮຽນຢູ່ໂຮງຮຽນປະຖົມດອນດູ່ ສ່ວນໃຫຍ່ແມ່ນລູກຫຼານຂອງພະນັກງານໂຮງງານຂອງບໍລິສັດ ຊີພີ. ສຳລັບການແຈກຢາຍອາຫານທ່ຽງ ແມ່ນຈັດຂຶ້ນອາທິດລະໜຶ່ງຄັ້ງ, ໂດຍຜະລິດຕະພັນທີ່ນຳມາປຸງແຕ່ງເປັນອາຫານທ່ຽງ ລ້ວນແລ້ວແຕ່ແມ່ນຜະລິດຕະພັນຈາກໂຮງງານ ເຊັ່ນ ໄກ່, ລູກຊີ້ນ, ຍໍ ແລະ ອື່ນໆ. ເປັນການລິເລີ່ມໂຮງຮຽນທຳອິດທີ່ວ່າຢູ່ນະຄອນຫຼວງວຽງຈັນນີ້ ທາງໝວດເຮົາໄດ້ເຮັດພາກັນລິເລີ່ມ, ແຕ່ວ່າໝວດເຮົາເລີ່ມມາທົດລອງມາແຕ່ເດືອນ 10 ເນາະ, ຖືວ່າທຸກໆວັນພຸດລາວເຮັດອາຫານໃຫ້ເດັກນ້ອຍນັກຮຽນກິນ ເພື່ອບໍ່ໃຫ້ເຂົາເຈົ້າກັບຄືນເມືອບ້ານ ໄດ້ກິນແລ້ວກໍຮຽນຕໍ່ ແລ້ວເຂົາເຈົ້າກໍມີການເຮັດໃຫ້ສຸຂະພາບເຂົາເຈົ້າດີຂຶ້ນ. ແລະ ຊ່ວງໄລຍະນີ້ນີ້ ຖືວ່າທາງບໍລິສັດຊີພີລາວ ກໍໄດ້ມີຈຸດປະສົງຢາກສ້າງອາຫານກາງວັນນີ້ໄປຫຼາຍບ່ອນນັ້ນແຫຼະ, ແຕ່ວ່າປັດຈຸບັນນີ້ກໍຖືວ່າຍັງຢູ່ຂັ້ນທົດລອງເບື້ອງຕົ້ນ, ກໍຖືວ່າໂຮງຮຽນນີ້ຖືວ່າເປັນໂຮງຮຽນລິເລີ່ມ ແລ້ວກໍພໍ່ແມ່ເຂົາເຈົ້າກໍເຮັດ ສ່ວນຫຼາຍກໍເຮັດວຽກຢູ່ໃນໂຮງງານບ້ານເຮົານີ້ ແລ້ວບ້ານເຮົາກໍເລີຍວ່າຄິດວ່າຢາກໃຫ້ເຂົາເຈົ້າໄດ້ກິນທຸກມື້ພຸ້ນແຫຼະ, ແຕ່ວ່າກໍຍັງຄາແມ່ຄົວ, ແມ່ຄົວຍັງບໍ່ທັນມີຜູ້ທີ່ວ່າສະໝັກເຂົ້າມາເປັນແມ່ຄົວໃຫ້. ຕາມຈິດໃຈຂອງເຮົາ ຢາກໃຫ້ເຂົາເຈົ້າໄດ້ກິນທຸກມື້ ຖ້າຫາກວ່າມີແມ່ຄົວມາແຕ່ງໃຫ້ເຂົາເຈົ້າກິນ ແລ້ວກໍເຮັດອະນາໄມໃຫ້ຫັ້ນເນາະ. ແຕ່ວ່າປັດຈຸບັນນີ້ຖືວ່າທາງໂຮງງານບ້ານເຮົາຮ່ວມກັບບໍລິສັດຊີພີລາວຫັ້ນ ໄດ້ເຮັດອາຫານຢູ່ໃນໂຮງງານ ແລ້ວກໍເອົາມາສູ່ເຂົາເຈົ້າກິນເນາະ. ສ່ວນຫຼາຍກໍແມ່ນອາຫານທີ່ວ່າມາຈາກບໍລິສັດຊີພີລາວເນາະ, ເປັນໄກ່ ເປັນໝູ ເປັນລູກຊີ້ນ ເປັນຍໍ ເປັນຫຍັງຕ່າງໆ ທາງບໍລິສັດຊີພີເຮົາເປັນຜູ້ສະໜັບສະໜູນທຸກຢ່າງເນາະ. ໂຄງການນີ້ຄິດວ່າຈະຂະຫຍາຍໄປ ແລ້ວກໍໄປຕະຫຼອດເລີຍເນາະ. ຖ້າວ່າທັງມີບໍລິສັດສະບຽງກັບບໍລິສັດຊີພີລາວ ຍັງເຮັດວຽກຮ່ວມກັນ ເຮົາຈະຂະຫຍາຍໄປໜ້າເລື້ອຍໆເນາະ. ກໍໃຫ້ເຂົາເຈົ້າມີການສະເໜີມາ ແລ້ວກໍເບິ່ງຕາມເງື່ອນໄຂທີ່ວ່າຄວາມເໝາະສົມ ທີ່ວ່າສາມາດມາລົມກັນໄດ້ ແລ້ວໝວດເຮົາກໍຈະມີການຊ່ວຍເຫຼືອເນາະ. ໂອກາດນີ້ ຕາງໜ້າໂຮງຮຽນປະຖົມດອນດູ ຍັງໄດ້ກ່າວສະແດງຄວາມຂອບໃຈຕໍ່ກັບລັດວິສາຫະກິດສະບຽງອາຫານນະຄອນຫຼວງວຽງຈັນ ແລະ ບໍລິສັດຊີພີລາວຈຳກັດ ທີ່ຈັດໂຄງການດີໆແບບນີ້ຂຶ້ນມາ, ເຊິ່ງສະແດງໃຫ້ເຫັນເຖິງການເອົາໃຈໃສ່ ແລະ ໃຫ້ຄວາມສຳຄັນຕໍ່ນັກຮຽນ, ເຮັດໃຫ້ຮ່າງກາຍເຕີບໃຫຍ່ສົມບູນຂອງເດັກໃນເກນໄວຮຽນ, ທັງຊ່ວຍເສີມສ້າງໃຫ້ເດັກນ້ອຍໃນໂຮງຮຽນໄດ້ຮັບໂພຊະນາການ ແລະ ມີສຸຂະພາບທີ່ແຂງແຮງ. ໃນຕອນທ້າຍ, ທາງໂຮງຮຽນຍັງໄດ້ມອບໃບຍ້ອງຍໍໃຫ້ກັບພາກສ່ວນດັ່ງກ່າວຕື່ມອີກ. ພິທີສະເຫຼີມສະຫຼອງຄົບຮອບ 1 ປີທະນາຄານຄຳລາວ ຈັດຂຶ້ນໃນວັນທີ 5 ທັນວາ 2025 ຢູ່ທີ່ນະຄອນຫຼວງວຽງຈັນ, ໂດຍການເຂົ້າຮ່ວມຂອງທ່ານ ສຸລິສັກ ທຳນຸວົງ ຮອງຜູ້ວ່າການທະນາຄານແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ປະລິນຍາເອກ ຈັນສະແຫວງ ບຸນຍົງ ຮອງລັດຖະມົນຕີກະຊວງອຸດສາຫະກຳ ແລະ ການຄ້າ, ມີບັນດາການນຳພັກລັດ, ບັນດາປະທານຜູ້ອຳນວຍການໃຫຍ່ ແລະ ຄະນະຜູ້ບໍລິຫານງານຕາງໜ້າຈາກສະມາຄົມຄຳລາວ, ບັນດາທະນາຄານຮ້ານຄຳ ແລະ ວິສາຫະກິດຜູ້ປະກອບການທີ່ເປັນຄູ່ຮ່ວມມືພັນທະມິດຈາກທັງພາຍໃນ ແລະ ຕ່າງປະເທດ, ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ທ່ານ ຈັນທອນ ສິດທິໄຊ ຜູ້ອຳນວຍການໃຫຍ່ທະນາຄານຄຳລາວ ຈຳກັດ ໄດ້ກ່າວວ່າ, 1 ປີທີ່ເຕັມໄປດ້ວຍຄວາມທ້າທາຍ ແລະ ການຮຽນຮູ້ຂອງອ້າຍນ້ອງພະນັກງານທະນາຄານຄຳລາວ ຫຼື LBB ມີຄວາມມຸ່ງໝັ້ນ, ຄວາມເສຍສະຫຼະ ແລະ ທີ່ສຳຄັນທີ່ສຸດກໍຄື 1 ປີເຕັມທີ່ເຕັມໄປດ້ວຍຄວາມເຊື່ອໝັ້ນ ແລະ ຄວາມໄວ້ວາງໃຈຂອງປະຊາຊົນທົ່ວປະເທດ. ໃນເມື່ອ 1 ປີກ່ອນ, ພວກເຮົາທະນາຄານຄຳລາວແມ່ນເລີ່ມຕົ້ນຈາກການຍ່າງຕາມຄວາມຝັນ, ເດີນຕາມວິໄສທັດ, ດຳເນີນງານດ້ວຍຄວາມຕັ້ງໃຈທີ່ຢາກເຫັນຊັບພະຍາກອນຄຳ, ແຮ່ຄຳຂອງຊາດ ແລະ ຄຳທີ່ສັນຈອນໃນທົ່ວສັງຄົມລາວ ຖືກນຳໃຊ້ໃຫ້ເຕັມທີ່, ຄຸນຄ່າທີ່ສຸດ ເພື່ອສ້າງຄວາມໝັ້ນຄົງໃຫ້ສັງຄົມ, ສ້າງສະພາບຄ່ອງໃຫ້ລະບົບເສດຖະກິດການເງິນ ແລະ ເປີດປະຕູບານໃໝ່ໃຫ້ແກ່ອຸດສາຫະກຳຄຳລາວ ເພື່ອກ້າວສູ່ອຸດສາຫະກຳຄຳໂລກ. ເຊິ່ງຜ່ານມາ 1 ປີຂອງທະນາຄານຄຳລາວ ຖືວ່າເປັນຄວາມຝັນ, ວິໄສທັດ, ຄວາມຕັ້ງໃຈ ໄດ້ກ້າວມາສູ່ຄວາມເປັນຈິງແລ້ວ. ເຊິ່ງໃນ 1 ປີຜ່ານມາ, ປະຊາຊົນໃຫ້ຄວາມເຊື່ອໝັ້ນ ແລະ ໄວ້ວາງໃຈສະແດງອອກຄື ມີຜູ້ດາວໂຫຼດແອັບ LBB Plus ຫຼາຍກວ່າ 50 ພັນດາວໂຫຼດ, ຜ່ານການເປີດບັນຊີຫຼາຍກວ່າ 35 ພັນບັນຊີ, ຜ່ານການຝາກຄຳຫຼາຍກວ່າ 1 ໂຕນ ແລະ ຜ່ານການຊື້ຂາຍຝາກໂອນຫຼາຍກວ່າ 2 ໂຕນ. ນອກນີ້ໃນ 1 ປີຜ່ານມາ, ຜົນງານທີ່ພວກເຮົາຮ່ວມກັນສ້າງນັ້ນແມ່ນມີຫຼວງຫຼາຍ, ເຊິ່ງພຽງແຕ່ 12 ເດືອນ ຫຼື 365 ມື້, ພວກເຮົາໄດ້ຮ່ວມກັນສ້າງປະຫວັດສາດຫຼາຍຢ່າງທີ່ບໍ່ເຄີຍເກີດຂຶ້ນໃນປະເທດລາວມາກ່ອນ, ກໍຄື ສ້າງຕັ້ງທະນາຄານຄຳແຫ່ງທຳອິດຂຶ້ນຢູ່ໃນສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ເພື່ອລະດົມຄຳຝາກ ແລະ ຮວບຮວມຄຳໃນທົ່ວສັງຄົມເຂົ້າສູ່ລະບົບໃຫ້ໄປຕາມກົນໄກການເງິນການທະນາຄານດ້ວຍຄວາມໂປ່ງໃສ, ກວດສອບໄດ້, ຮວບຮວມ ແລະ ສ້າງຖານຂໍ້ມູນຄຳ ເພື່ອກ້າວໄປສູ່ຖານຂໍ້ມູນຄຳແຫ່ງຊາດ, ກໍ່ຕັ້ງໂຮງກັ່ນຫຼອມຄຳທັນສະໄໝຂະໜາດ 150 ໂຕນ ທີ່ສາມາດຜະລິດຄຳຄຸນນະພາບ 99.99 ສ່ວນຮ້ອຍ ມາດຕະຖານ LBMA ແລະ ກ້າວສູ່ມາດຕະຖານ 99.999%. ສຳລັບອຸດສາຫະກຳເທັກໂນໂລຢີ ສ້າງກົນໄກການອອມເຄື່ອງມືດ້ານການເງິນໃໝ່ ໃຫ້ແກ່ລະບົບການເງິນລາວ ແມ່ນສ້າງບັນຊີຝາກຄຳທີ່ໄດ້ດອກເບ້ຍ 2%, ເຊິ່ງເປັນເຈົ້າທຳອິດໃນລາວ ແລະ ອາຊຽນ, ສ້າງກົນໄກອອກໃບຢັ້ງຢືນຖານະທາງການຄຳ ເພື່ອຄ້ຳປະກັນເງິນກູ້, ສ້າງວົງຈອນສະພາບຄ່ອງໃໝ່ເຂົ້າລະບົບເສດຖະກິດ, ເປັນສ່ວນໜຶ່ງຂອງຍຸດທະສາດດ້ານຄວາມໝັ້ນຄົງຂອງການເງິນ, ສ້າງເງື່ອນໄຂ ແລະ ກົນໄກເພື່ອໃຫ້ລັດຖະບານສ້າງຕັ້ງຄັງສຳຮອງຄຳແຫ່ງຊາດ, ສ້າງເງື່ອນໄຂ ແລະ ກົນໄກໃຫ້ເງິນກີບສາມາດແລກປ່ຽນເງິນຕາຕ່າງປະເທດໄດ້ຜ່ານຄຳ, ສ້າງໂອກາດໃຫ້ອຸດສາຫະກຳຄຳລາວສາມາດເຊື່ອມໂຍງກັບຕະຫຼາດຄຳສາກົນ ດ້ວຍການຈັດງານເທດສະການຄຳລາວ, ເຊິ່ງເປັນເທດສະການຄັ້ງປະຫວັດສາດທີ່ມີແຂກເຂົ້າຮ່ວມຫຼາຍກວ່າ 30,000 ຄົນ, ແຂກຕ່າງປະເທດເຂົ້າຢ້ຽມຢາມ 10 ກວ່າບໍລິສັດ, ລວມ 400 ກວ່າຄົນ. ນີ້ຖືເປັນປາກົດການໃໝ່ທີ່ປະຊາຊົນລາວ ແລະ ຕ່າງປະເທດໃຫ້ຄວາມສົນໃຈໃນອຸດສາຫະກຳຄຳລາວ, ເປີດໂອກາດການເຈລະຈາຊື້ຂາຍ ແລະ ສ້າງຊ່ອງທາງໃຫ້ຄຳລາວໄປສູ່ຕະຫຼາດໂລກ. ພວກເຮົາໄດ້ເປັນສະມາຊິກ SBMA ເຊິ່ງເປັນອົງກອນສຳຄັນໃນອຸດສາຫະກຳຄຳອາຊຽນ. ນັບຈາກມື້ນີ້, ທະນາຄານຄຳລາວຈະຂັບເຄື່ອນດ້ວຍຫ້າຍຸດທະສາດຄື ຈະພັດທະນາ Digital Gold Banking ກໍຄືທະນາຄານຄຳແບບດິຈິຕອນ, ຂະຫຍາຍສາຂາຄວບຄຸມທົ່ວປະເທດໃຫ້ປະຊາຊົນທຸກກຸ່ມເຂົ້າເຖິງການບໍລິການທະນາຄານໄດ້ງ່າຍ, ປອດໄພ ແລະ ສະດວກຂຶ້ນ, ສາມາດຮັບຊື້ທຸລະກຳຊື້ຂາຍລະຫວ່າງປະເທດ, ບໍລິການແບບ Private Banking ແລະ ລະບົບບັດວີຊາ, ໃບຢັ້ງຢືນຖານະຄຳແບບດິຈິຕອນ, Gold Export Network ກໍຄືເຄືອຂ່າຍການສົ່ງອອກ, Gold Capital Market ກໍຄືຕະຫຼາດທຶນຄຳ, Gold Expert Consulting ກໍຄືໃຫ້ຄຳປຶກສາດ້ານການຄຳ, ສົ່ງເສີມການສົ່ງອອກຄຳຢ່າງຖືກຕ້ອງ ເພື່ອເພີ່ມລາຍຮັບໃຫ້ລັດຖະບານ ແລະ ສ້າງຊື່ສຽງໃຫ້ຄຳລາວໃນຕະຫຼາດໂລກ ແລະ Lao Gold Tourism ກໍຄືການທ່ອງທ່ຽວ, ໃຫ້ຄຳລາວກາຍເປັນຊອບພາວເວີໃໝ່ຂອງຊາດ, ພ້ອມທັງໃຫ້ຄຳໝັ້ນສັນຍາຈະຍຶດໝັ້ນສາມຫຼັກການໃນການດຳເນີນກິດຈະການຂອງທະນາຄານຄຳລາວຄື ໂປ່ງໃສ, ກວດສອບໄດ້, ເປີດເຜີຍ, ຈິງໃຈໃນທຸກຂັ້ນຕອນ, ຄວາມໝັ້ນຄົງຈະຮັກສາຊັບສິນຂອງລູກຄ້າຢ່າງປອດໄພ ແລະ ສ້າງຖານທຶນທີ່ມີຄວາມແຂງແຮງ, ໝັ້ນຄົງ ແລະ ຮັບຜິດຊອບຕໍ່ປະເທດຊາດ, ແຕ່ຖືເອົາການດຳເນີນທຸລະກິດແມ່ນພາລະກິດຂອງພວກເຮົາ, ບໍ່ແມ່ນແຕ່ທະນາຄານເພື່ອກຳໄລ, ແຕ່ເພື່ອອະນາຄົດຂອງຊາດລາວ. ການຊີ້ນຳນຳພາຂອງພັກພາຍໃຕ້ການນຳພາຂອງປະທານໄກສອນ ພົມວິຫານ ພາຍຫຼັງສະຖາປະນາສາທາລະນະລັດປະຊາທິປະໄຕປະຊາຊົນລາວ ນັ້ນແມ່ນໄລຍະຕົ້ນຂອງການປະຕິບັດໜ້າທີ່ແຫ່ງການປົກປັກຮັກສາໝາກຜົນຂອງການປະຕິວັດ ແລະ ໜ້າທີ່ໃນການພັດທະນາປະເທດຊາດ ດ້ວຍການຫຳບາດແຜສົງຄາມ, ປັບປຸງເສດຖະກິດສັງຄົມ, ຟື້ນຟູການຜະລິດຄືນໃໝ່, ປົວແປງຍົກລະດັບຊີວິດການເປັນຢູ່ຂອງປະຊາຊົນລາວບັນດາເຜົ່າ ໄປພ້ອມໆກັບການຕໍ່ຕ້ານການປອງຮ້າຍ, ມ້າງເພທຳລາຍຢ່າງບໍ່ລົດລະຈາກອິດທິກຳລັງປໍລະປັກ ໄດ້ສຳເລັດຜົນຢ່າງໃຫຍ່ຫຼວງ ເພື່ອເປັນກຳລັງແຮງໃຫ້ແກ່ການສືບຕໍ່ນຳພາປວງຊົນລາວທັງຊາດ ປົກປັກຮັກສາ ແລະ ສ້າງລະບອບໃໝ່. ຈາກນັ້ນ ໄດ້ວາງແນວທາງປ່ຽນແປງໃໝ່ ເພື່ອສືບຕໍ່ບູລະນະແນວທາງນະໂຍບາຍ ເພື່ອກ້າວເດີນຕໍ່ໄປຢ່າງໜັກແໜ້ນ. ທ່ານໄກສອນ ພົມວິຫານ ໄດ້ນຳເອົາທິດສະດີປະຕິວັດ ສົມທົບກັບຂະບວນການຮັກຊາດຂອງປະຊາຊົນລາວບັນດາເຜົ່າຢ່າງກົມກຽວ, ໂດຍໝູນໃຊ້ຫຼັກມູນທິດສະດີມາກສ໌ເລນິນຢ່າງປະດິດສ້າງ ແລະ ສອດຄ່ອງກັບສະພາບຈຸດພິເສດຕົວຈິງຂອງປະເທດເຮົາ. ເອົາຂະບວນການຮັກຊາດຕິດພັນກັບຂະບວນການປະຕິວັດຂອງໂລກ, ນຳພາຈັດຕັ້ງກອງຕະລຸມບອນປະກອບອາວຸດ, ປຸກລຸກຂົນຂວາຍປະຊາຊົນ ແລະ ສ້າງໄດ້ກຳລັງປະກອບອາວຸດທີ່ຕິດພັນກັບການກໍ່ສ້າງຮາກຖານການເມືອງ ແລະ ສ້າງໄດ້ຖານທີ່ໝັ້ນປະຕິວັດຂຶ້ນຢູ່ແຂວງຫົວພັນ, ທັງໄດ້ປະສົມປະສານການເຄື່ອນໄຫວກັບກອງກຳລັງປະກອບອາວຸດ ແລະ ຖານທີ່ໝັ້ນປະຕິວັດແຫ່ງອື່ນໆໃນທົ່ວປະເທດ. ໄດ້ນຳພາເຕົ້າໂຮມກອງໂຄສະນາຂົນຂວາຍປະກອບອາວຸດປະຕິວັດຈາກທົ່ວ, ຈາກນັ້ນໄດ້ປະກາດສ້າງຕັ້ງເປັນກອງທັບລາວອິດສະຫຼະຂຶ້ນໃນວັນທີ 20 ມັງກອນ 1949 ຊຶ່ງແມ່ນວັນສ້າງຕັ້ງກອງທັບປະຊາຊົນລາວໃນປັດຈຸບັນ. ປະທານໄກສອນ ພົມວິຫານ ໄດ້ຮ່ວມກັບບັນດາສະຫາຍນັກປະຕິວັດ ສ້າງຕັ້ງແນວລາວອິດສະຫຼະຂຶ້ນເປັນອົງການສຳພັນທະພາບແນວໂຮມແຫ່ງຊາດເປັນຄັ້ງທຳອິດໃນປະຫວັດສາດ. ປະທານປະເທດກ່າວອີກວ່າ ໃນເກືອບ 40 ປີແຫ່ງການປະຕິບັດແນວທາງປ່ຽນແປງໃໝ່ ທີ່ມີຜົນສຳເລັດຢ່າງເປັນຮູບປະທຳມານັ້ນ ໄດ້ເປັນທີ່ຮັບຮູ້ກັນດີວ່າ ແນວຄິດຈິນຕະນາການຂອງປະທານໄກສອນ ພົມວິຫານ ເປັນພື້ນຖານໃຫ້ແກ່ການກຳນົດນະໂຍບາຍ ແລະ ແນວທາງປ່ຽນແປງໃໝ່ຂອງພັກເຮົາ ທີ່ເປັນແນວທາງແຫ່ງການບູລະນະປະຕິຮູບຮອບດ້ານທີ່ມີປະສິດທິຜົນສູງ ແລະ ນຳມາເຊິ່ງຜົນສຳເລັດຮອບດ້ານຢ່າງໜ້າພາກພູມໃຈຈົນເທົ່າທຸກວັນນີ້. ໃນພິທີອັນສຳຄັນນີ້, ພະນະທ່ານ ທອງລຸນ ສີສຸລິດ ເລຂາທິການໃຫຍ່ ປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ກ່າວສຸນທອນພົດບາງຕອນສຳຄັນວ່າ, ມື້ນີ້ພວກເຮົາມາເຕົ້າໂຮມກັນຢູ່ທີ່ນີ້ ເພື່ອສະເຫຼີມສະຫຼອງວັນຄ້າຍວັນເກີດຂອງປະທານໄກສອນ ພົມວິຫານ ຄົບຮອບ 105 ປີ, ວັນທີ 13 ທັນວາ 1920 ຫາ 13 ທັນວາ 2025 ເພື່ອສະແດງເຖິງຄວາມອາໄລຮັກ, ຄວາມກະຕັນຍູຮູ້ບຸນຄຸນຢ່າງສຸດຊຶ້ງຕໍ່ຜົນງານ ແລະ ຄຸນງາມຄວາມດີອັນໃຫຍ່ຫຼວງຂອງປະທານໄກສອນ ພົມວິຫານ, ຜູ້ນຳພາກໍ່ຕັ້ງທະນຸບຳລຸງພັກປະຊາຊົນປະຕິວັດລາວ, ເປັນຜູ້ນຳພາສ້າງຕັ້ງກຳລັງປະກອບອາວຸດປະຕິວັດຂອງປະຊາຊົນ, ນຳພາຂະບວນການຕໍ່ສູ້ກູ້ຊາດ, ນຳເອົາເອກະລາດ, ອິດສະຫຼະພາບມາສູ່ປະເທດຊາດ, ກ້າວເຖິງການສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ບູລະນະລະບອບປະຊາທິປະໄຕປະຊາຊົນ, ເພື່ອສືບຕໍ່ກ້າວຂຶ້ນຕາມເສັ້ນທາງສັນຕິພາບ, ເອກະລາດ, ປະຊາທິປະໄຕ, ເອກະພາບ ແລະ ວັດທະນາຖາວອນ. ໃນໂອກາດນີ້, ພວກເຮົາຈະທົບທວນຄືນປະຫວັດຄວາມເປັນມາຂອງຊາດເຮົາໂດຍສັງເຂບທີ່ສຸດ, ໂດຍສະເພາະປະຫວັດຄວາມເປັນມາຂອງບັນດາບັນພະບຸລຸດຂອງຊາດລາວ ທີ່ຕິດພັນກັບປະຫວັດສາດຂອງຊາດເຮົານັ້ນ. ອາດຈະເວົ້າໄດ້ວ່າໃນແຕ່ລະຍຸກ, ແຕ່ລະສະໄໝຂອງແຕ່ລະໄລຍະປະຫວັດສາດ ກໍມີບັນພະບຸລຸດທີ່ມີນ້ຳໃຈຮັກຊາດ, ມີຄວາມປາດຖະໜາທີ່ແຮງກ້າ, ຢາກໃຫ້ຊາດມີເອກະລາດ, ມີຜືນແຜ່ນດິນອັນຄົບຖ້ວນ ເປັນຂອງຄົນລາວ ແລະ ບັນພະບຸລຸດເຫຼົ່ານັ້ນກໍມີຄວາມພະຍາຍາມດີ້ນຮົນ ເພື່ອສ້າງຄວາມເປັນເອກະພາບ, ຄວາມປອງດອງ ແລະ ເຕົ້າໂຮມຄວາມເປັນປຶກແຜ່ນພາຍໃນຊາດ, ເພື່ອມີກຳລັງແຮງແຫ່ງການປົກປ້ອງຊາດ ແລະ ຜືນແຜ່ນດິນຂອງຕົນບໍ່ໃຫ້ຖືກຮຸກຮານ, ຖືກກືນກິນ ແລະ ຖືກຢຽບຢ່ຳທຳລາຍ, ປົກປ້ອງປະຊາລາຊະດອນບໍ່ໃຫ້ຖືກກົດຂີ່ຂົ່ມເຫງ, ຕົກເປັນທາດຂອງຊາດອື່ນຢ່າງທຸກທໍລະມານ ແລະ ອື່ນໆ. ແຕ່ຄວາມພະຍາຍາມເຫຼົ່ານັ້ນກໍມັກຈະຖືກທຳລາຍລົງເປັນຄັ້ງໆ, ຄວາມເປັນຊາດເອກະພາບກໍມັກຖືກມ້າງເພໃຫ້ແຕກແຍກ, ຊາດກໍຖືກກັບມາຊ້ຳຮອຍ, ຄວາມເຈັບປວດ ແລະ ປະຊາຊົນກໍຍິ່ງນັບມື້ນັບໜັກໜ່ວງ, ບໍ່ມີຍາມເງີຍຫົວເງີຍຄໍຂຶ້ນໄດ້. ແຕ່ຄົນລາວທີ່ເກີດມາໃນຍຸກໃໝ່, ໃນສະຕະວັດໃໝ່, ສະຕະວັດທີ 20 ມານີ້, ຄົນລາວເລີ່ມເຫັນແສງສະຫວ່າງຢູ່ໃນຮູຖ້ຳທີ່ມືດມົນ. ແສງດັ່ງກ່າວໄດ້ເກີດຂຶ້ນ ແລະ ໄດ້ເປັ່ງລັດສະໝີອອກມາເທື່ອລະໜ້ອຍ, ຈົນເປັ່ງປະກາຍອອກເປັນແປວໄຟທີ່ຈະກາຍໄປທົ່ວປະເທດ ແລະ ກາຍເປັນທວນໄຟປະຕິວັດທີ່ມີກຳລັງແຮງ, ທີ່ມີຄວາມສັກສິດ. ແສງສະຫວ່າງນັ້ນໃຫ້ແກ່ແສງສະຫວ່າງຂອງລັດທິມາກເລນິນ, ແສງສະຫວ່າງຂອງແນວທາງການປະຕິວັດປົດປ່ອຍຊາດຂອງພັກຄອມມູນິດອິນໂດຈີນ. ແສງສະຫວ່າງ ແລະ ທວນໄຟຂອງພັກປະຊາຊົນລາວທີ່ໄດ້ສ້າງຕັ້ງຂຶ້ນໃນປີ 1955 ເຊິ່ງວີລະບຸລຸດທີ່ມີຊື່ວ່າ ໄກສອນ ພົມວິຫານ ເປັນຜູ້ກໍ່ຕັ້ງ, ເປັນຜູ້ຊີ້ນຳ, ທະນຸບຳລຸງສ້າງ ແລະ ເປັນຜູ້ສ້າງໃຫ້ພັກນີ້ນຳພາປະຊາຊົນລຸກຮືຂຶ້ນຕໍ່ສູ້ຢ່າງພິລະອົງອາດ, ລະອິດລະອຽວ ແລະ ຍືດເຍື້ອຍາວນານ ຈົນຍາດໄດ້ໄຊຊະນະອັນຍິ່ງໃຫຍ່. ຈາກນັ້ນ ປະທານໄກສອນ ພົມວິຫານ ຍັງສືບຕໍ່ຊີ້ນຳນຳພາລະບອບໃໝ່ໃຫ້ກ້າວໜ້າຈະເລີນຢ່າງບໍ່ຢຸດຢັ້ງໃນຕະຫຼອດຊີວິດຂອງເພິ່ນ. ເຖິງວ່າເພິ່ນຈາກພວກເຮົາໄປແລ້ວ, ແຕ່ເພິ່ນໄດ້ປະມໍລະດົກແຫ່ງປະຫວັດສາດທີ່ບໍ່ສາມາດປະເມີນຄ່າໄວ້ໃຫ້ພວກເຮົາເດີນຕາມຢ່າງມີຄວາມເອກອ້າງທະນົງໃຈ ແລະ ປະໄວ້ເຊິ່ງຄວາມພາກພູມໃຈ ແລະ ຄວາມເຄົາລົບສັດທາຕໍ່ຜົນງານອັນຍິ່ງໃຫຍ່ຂອງເພິ່ນ ທີ່ມີຕໍ່ພັກ, ຕໍ່ປະເທດຊາດ ແລະ ຕໍ່ຄົນລາວພວກເຮົາ. ພວກເຮົາຈະເດັດດ່ຽວໜຽວແໜ້ນ ສືບຕໍ່ເປັນກຳລັງແຮງເພື່ອພັດທະນາຕໍ່ໆໄປ. ພິທີດັ່ງກ່າວໄດ້ຈັດຂຶ້ນໃນວັນທີ 11 ທັນວາ 2025 ທີ່ຄ້າຍຄຸມຂັງດັດສ້າງຂອງປ້ອງກັນຄວາມສະຫງົບແຂວງ, ໂດຍການເຂົ້າຮ່ວມຂອງທ່ານ ດາວເຮືອງ ນັນທາວົງ ຮອງເຈົ້າແຂວງວຽງຈັນ, ປະທານຄະນະກຳມະການອະໄພຍະໂທດແຂວງວຽງຈັນ, ທ່ານ ບຸນຄ້ຳ ທຳມະວົງ ປະທານອົງການໄອຍະການແຂວງ, ພັນເອກ ແຫວນເພັດ ໂພມະຫາລາດ ຮອງຫົວໜ້າກອງບັນຊາການປ້ອງກັນຄວາມສະຫງົບແຂວງ, ບັນດາຫົວໜ້າ, ຮອງຫົວໜ້າພະແນກການ, ກົມກອງ, ພະນັກງານທີ່ກ່ຽວຂ້ອງ, ຍາດພີ່ນ້ອງ ພ້ອມດ້ວຍບັນດານັກໂທດທີ່ໄດ້ຮັບການອະໄພຍະໂທດເຂົ້າຮ່ວມ. ທ່ານ ດາວເຮືອງ ນັນທາວົງ ໄດ້ກ່າວໃນພິທີຄັ້ງນີ້ບາງຕອນວ່າ, ຈຸດປະສົງຂອງການອະໄພຍະໂທດ, ຫຼຸດຜ່ອນໂທດ ແລະ ປ່ອຍຕົວນັກໂທດນັ້ນ, ເຊິ່ງປະມວນກົດໝາຍອາຍາສະບັບປີ 2017 ມາດຕາ 43 ໄດ້ກຳນົດໄວ້ວ່າ, ການລົງໂທດບໍ່ພຽງແຕ່ຈະມີຈຸດປະສົງລົງໂທດຜູ້ກະທຳຜິດເທົ່ານັ້ນ, ແຕ່ຫາກຍັງມີຈຸດປະສົງເພື່ອດັດສ້າງ ແລະ ສຶກສາອົບຮົມຜູ້ຖືກລົງໂທດໃຫ້ມີຈິດໃຈບໍລິສຸດຕໍ່ການອອກແຮງງານ, ໃຫ້ປະຕິບັດກົດໝາຍຢ່າງຖືກຕ້ອງ ແລະ ເຄັ່ງຄັດ, ໃຫ້ເຄົາລົບລະບຽບການດຳລົງຊີວິດຂອງສັງຄົມ, ພ້ອມທັງເປັນການປ້ອງກັນບໍ່ໃຫ້ການກະທຳຜິດເທື່ອໃໝ່ເກີດຂຶ້ນ. ເນື່ອງໃນໂອກາດວັນສຳຄັນຂອງຊາດ, ແຂວງວຽງຈັນຈຶ່ງໄດ້ຈັດພິທີປະກາດການໃຫ້ອະໄພຍະໂທດ, ຫຼຸດຜ່ອນໂທດ ແລະ ປ່ອຍຕົວນັກໂທດຈຳນວນໜຶ່ງ ທີ່ມີເງື່ອນໄຂຕາມລັດຖະບັນຍັດຂອງປະທານປະເທດສະບັບເລກທີ 001/ປປທ. ຈາກນັ້ນ ທ່ານ ທອງໃບ ສຸທຳມະວົງ ຮອງປະທານສານປະຊາຊົນແຂວງວຽງຈັນ ໄດ້ຂຶ້ນຜ່ານບົດສະຫຼຸບການຈັດຕັ້ງປະຕິບັດວຽກງານອະໄພຍະໂທດປະຈຳປີ 2025 ແລະ ທິດທາງແຜນການຈັດຕັ້ງປະຕິບັດວຽກງານອະໄພຍະໂທດປີ 2026 ບາງຕອນວ່າ, ນັກໂທດທີ່ໄດ້ສະເໜີໃຫ້ອະໄພຍະໂທດຕາມລັດຖະບັນຍັດຂອງປະທານປະເທດສະບັບເລກທີ 001/ປປທ ມີທັງໝົດ 189 ຄົນ, ຍິງ 17 ຄົນ. ໃນນີ້ມີນັກໂທດທີ່ໄດ້ຮັບສະເໜີໃຫ້ອະໄພຍະໂທດຫຼຸດຜ່ອນໂທດ 160 ຄົນ, ຍິງ 16 ຄົນ ແລະ ນັກໂທດທີ່ໄດ້ຮັບສະເໜີໃຫ້ອະໄພຍະໂທດປ່ອຍຕົວ ຈຳນວນ 29 ຄົນ, ຍິງ 1 ຄົນ. ທ່ານ ບຸນຄຳ ທຳມະວົງ ໄດ້ຂຶ້ນຜ່ານລັດຖະດຳລັດຂອງປະທານປະເທດສະບັບເລກທີ 304/ປປທ ລົງວັນທີ 20 ພະຈິກ 2025 ວ່າດ້ວຍການໃຫ້ອະໄພຍະໂທດແກ່ນັກໂທດທີ່ມີຄວາມກ້າວໜ້າໃນຂອບເຂດທົ່ວປະເທດ, ເນື່ອງໃນໂອກາດວັນຊາດທີ 2 ທັນວາ 2025 ຄົບຮອບ 50 ປີ. ປະທານປະເທດອອກລັດຖະດຳລັດຕົກລົງໃຫ້ອະໄພຍະໂທດແກ່ນັກໂທດຈຳນວນ 2,858 ຄົນ, ຍິງ 362 ຄົນ ແລະ ຕ່າງປະເທດ 59 ຄົນ, ຍິງ 7 ຄົນ. ໃນພິທີຄັ້ງນີ້ຍັງໄດ້ມີການມອບໃບຢັ້ງຢືນໃຫ້ແກ່ນັກໂທດທີ່ໄດ້ຮັບການອະໄພຍະໂທດ ແລະ ປ່ອຍຕົວ, ໂດຍການມອບຂອງທ່ານ ດາວເຮືອງ ນັນທາວົງ ແລະ ຮັບໂດຍແມ່ນບັນດານັກໂທດຈຳນວນດັ່ງກ່າວ. ເສດຖາ. ພິທີດັ່ງກ່າວໄດ້ຈັດຂຶ້ນໃນວັນທີ 10 ທັນວາ 2025 ທີ່ໂຮງຮຽນອິດສະລາພອນ ໂດຍການເຂົ້າຮ່ວມຂອງທ່ານ ໄຊຍະເດດ ທາດາວົງ ເລຂາຊາວໜຸ່ມເຍົາວະຊົນເມືອງໄຊເສດຖາ, ທ່ານ ອະນຸເດດ ພົມປີດາ ປະທານສະມາຄົມພາກເອກະສານເມືອງໄຊເສດຖາ, ມີຄູອາຈານ ຕະຫຼອດຮອດນ້ອງນ້ອຍນັກຮຽນ ແລະ ພາກສ່ວນກ່ຽວຂ້ອງເຂົ້າຮ່ວມ. ໃນພິທີ ທ່ານ ວັນທາ ວົງຄຳຊາວ ຮອງປະທານສະມາຄົມພາກເອກະຊົນເມືອງໄຊເສດຖາ ຜູ້ຊີ້ນຳວຽກງານໃນການຈັດງານຄັ້ງນີ້ ໄດ້ຂຶ້ນກ່າວເປີດງານວ່າ ການຈັດງານຕັ້ງຄ້າຍເຍົາວະຊົນໂຮງຮຽນພາກເອກະຊົນທົ່ວເມືອງໄຊເສດຖາໃນຄັ້ງນີ້ ພາຍໃຕ້ຫົວຂໍ້ ຜູກມິດ ຈິດເບີກບານ ເກັບກ່ຽວປະສົບການ ເສີມສ້າງຄວາມສາມັກຄີ ເປັນຄັ້ງທຳອິດ. ຈຸດປະສົງຂອງການຈັດງານໃນຄັ້ງນີ້ ກໍເພື່ອເປັນການເຮັດໃຫ້ນ້ອງນ້ອຍນັກຮຽນໄດ້ມີເວທີພົບປະແລກປ່ຽນບົດຮຽນກັບໝູ່ໃໝ່, ທັງເປັນການສ້າງຄວາມຜູກພັນ, ຄວາມສາມັກຄີ, ພ້ອມທັງເປັນການຝຶກທັກສະໃນການເຂົ້າສັງຄົມ, ໃນການກ້າສະແດງອອກຄວາມຮູ້ຄວາມສາມາດ ດ້ວຍຄວາມເບີກບານມ່ວນຊື່ນ. ງານຄັ້ງນີ້ແມ່ນມີນ້ອງນັກຮຽນທີ່ເປັນຕົວແທນຂອງແຕ່ລະໂຮງຮຽນພາກເອກະຊົນໃນທົ່ວເມືອງໄຊເສດຖາ ໂຮງຮຽນລະເກົ້ານ້ອງ, ໂດຍກຳນົດເອົາກຸ່ມນັກຮຽນ ປ.3 ຫາ ປ.5 ເຂົ້າຮ່ວມທັງໝົດ 180 ນ້ອງ. ຂ້າພະເຈົ້າ ອາຈານ ອະນຸເດດ ພົມປີດາ ໃນນາມປະທານສະມາຄົມການສຶກສາພາກເອກະຊົນຂອງເມືອງໄຊເສດຖາ, ມື້ນີ້ຮູ້ສຶກເປັນກຽດ ແລະ ດີໃຈໄດ້ນຳພາໂຮງຮຽນພາກເອກະຊົນພາຍໃນເມືອງໄຊເສດຖາເຂົ້າຮ່ວມກິດຈະກຳ. ໂດຍລວມກິດຈະກຳການຕັ້ງຄ້າຍເຍົາວະຊົນຄັ້ງນີ້ ກໍແມ່ນເພື່ອສ້າງຄວາມສາມັກຄີຂອງໂຮງຮຽນພາກເອກະຊົນພາຍໃນເມືອງ, ເພື່ອສ້າງເວທີໃຫ້ນັກຮຽນຂອງພວກເຮົາ, ໂດຍສະເພາະນ້ອງໆເຍົາວະຊົນຜູ້ທີ່ຈະເປັນໜໍ່ແໜງສືບທອດວຽກພາລະກິດຂອງຊາດໃນອະນາຄົດຂ້າງໜ້າ. ເຊິ່ງປີນີ້ເປັນຄັ້ງແລກທີ່ທາງສະມາຄົມການສຶກສາພາກເອກະຊົນພວກເຮົາໄດ້ຈັດງານຕັ້ງຄ້າຍເຍົາວະຊົນໃຫ້ນ້ອງໆນັກຮຽນ, ເຊິ່ງມີໂຮງຮຽນທີ່ມາຮ່ວມໃນງານຄັ້ງນີ້ທັງໝົດ 22 ໂຮງຮຽນເນາະ ພາຍໃນເມືອງ ແລະ ກໍມີຈຳນວນນ້ອງນັກຮຽນເຂົ້າຮ່ວມ 180 ນ້ອງ. ເຊິ່ງເປົ້າໝາຍຂອງພວກເຮົາກໍແມ່ນເພື່ອຢາກສ້າງຄວາມສາມັກຄີໃຫ້ໂຮງຮຽນພາກເອກະຊົນ, ສ້າງເວທີໃຫ້ນັກຮຽນກ້າສະແດງອອກໃນວຽກງານ ກິດຈະກຳຕ່າງໆ ເຊິ່ງຕິດພັນກັບວຽກງານການສຶກສາ, ໂດຍສະເພາະຫ້າຫຼັກມູນການສຶກສາເນາະ. ໃນງານນີ້ນັກຮຽນຈະໄດ້ແລກປ່ຽນບົດຮຽນເນາະ ໃນການຫຼິ້ນເກມ, ຕອບຖາມວິທະຍາສາດ, ແຂ່ງຂັນເພື່ອເອົາລາງວັນນຳຄະນະຮັບຜິດຊອບ. ເນາະ ໃນນາມສະມາຄົມການສຶກສາພາກເອກະຊົນ ຂ້າພະເຈົ້າຮູ້ສຶກວ່າການມາມີສ່ວນຮ່ວມຂອງໂຮງຮຽນພາກເອກະຊົນນີ້ ກະແມ່ນເປັນສິ່ງໜຶ່ງທີ່ພວກເຮົາຢາກມຸ່ງເນັ້ນ ຢາກໃຫ້ໂຮງຮຽນແຕ່ລະໂຮງຮຽນມີສ່ວນຮ່ວມໃນການສົ່ງເສີມວຽກງານການສຶກສາໄປນຳກັນເນາະ. ສະນັ້ນ ໃນນາມຄະນະຮັບຜິດຊອບ ກະຂໍຂອບອົກຂອບໃຈກັບການນຳພາກລັດທີ່ໄດ້ໃຫ້ການຊຸກຍູ້ສົ່ງເສີມ ໂດຍສະເພາະວຽກງານການພັດທະນາການສຶກສາຂອງພາກເອກະຊົນພວກເຮົາ. ຂໍຂອບອົກຂອບໃຈກັບພໍ່ແມ່ປະຊາຊົນທີ່ໄດ້ຊ່ວຍສົ່ງເສີມລູກຫຼານໃຫ້ໄດ້ເຂົ້າຮຽນ ເພື່ອພັດທະນາລູກຫຼານຂອງຕົວເອງໃຫ້ກ້າວເຂົ້າສູ່ໃນລະດັບພາກພື້ນ ແລະ ສາກົນໃນຄັ້ງໜ້າເນາະ. ອີກເທື່ອໜຶ່ງ ຂ້າພະເຈົ້າຂໍອວຍພອນໄຊແກ່ທັງການນຳພາກລັດ ບໍ່ວ່າແຕ່ທັງກະຊວງເນາະ ລົງຫາທັງທ້ອງຖິ່ນ ກະຄືອົງການປົກຄອງທ້ອງຖິ່ນເນາະ ພະແນກຫ້ອງການສຶກສາເມືອງ ຕະຫຼອດຮອດໂຮງຮຽນພາກເອກະຊົນໃນຂອບເຂດທົ່ວປະເທດເນາະ ຈົ່ງມີສະພາບເຂັ້ມແຂງ ປະສົບຜົນສຳເລັດໃນໜ້າທີ່ການງານທຸກປະການ. ເຈົ້າ ຂໍຂອບໃຈ. ເຊິ່ງພາຍໃນງານແມ່ນມີຫຼາກຫຼາຍກິດຈະກຳທີ່ສ້າງຄວາມເບີກບານມ່ວນຊື່ນໃຫ້ກັບນ້ອງນັກຮຽນ ເປັນຕົ້ນແມ່ນ ການຫຼິ້ນເກມຕ່າງໆ, ຖາມຕອບວິທະຍາສາດ, ການສະແດງສິລະປະ, ການສະແດງລະຄອນເວທີ ແລະ ອື່ນໆ ອີກຫຼາກຫຼາຍລາຍການທີ່ສ້າງຄວາມມ່ວນຊື່ນ ແລະ ຄວາມປະທັບໃຈໃຫ້ກັບນ້ອງນັກຮຽນ. ໃນລະຫວ່າງວັນທີ 4 ຫາ 6 ທັນວາ 2025 ຜ່ານມານີ້, ທ່ານ ຄຳລາວັນ ຈັນທາລາວັນ ປະທານອົງການກາແດງແຫ່ງຊາດລາວ ພ້ອມດ້ວຍຄະນະ ໄດ້ລົງມອບເຄື່ອງຊ່ວຍເຫຼືອບັນເທົາທຸກໃຫ້ປະຊາຊົນຢູ່ແຂວງສະຫວັນນະເຂດ ແລະ ແຂວງສາລະວັນ. ສຳລັບແຂວງສະຫວັນນະເຂດ, ເມືອງສອງຄອນມີສອງບ້ານ 130 ຄອບຄົວ, ເມືອງຊົນນະບູລີມີຢູ່ຫ້າບ້ານ 215 ຄອບຄົວ ແລະ ແຂວງສາລະວັນມີເມືອງຕຸ້ມລານ ມີ 12 ບ້ານ 255 ຄອບຄົວ, ເມືອງຕະໂອ້ຍປະກອບມີແປດບ້ານ 200 ຄອບຄົວ, ລວມມູນຄ່າການຊ່ວຍເຫຼືອທັງໝົດ 460 ລ້ານກີບ, ໂດຍການສະໜັບສະໜູນງົບປະມານຈາກສະຖານທູດການາດາປະຈຳລາວ ທີ່ມີນ້ຳໃຈມະນຸດສະທຳໃນການຊ່ວຍເຫຼືອປະຊາຊົນທີ່ໄດ້ຮັບຜົນກະທົບຈາກພາຍຸວູທີບ. ເຄື່ອງຊ່ວຍເຫຼືອຄັ້ງນີ້ປະກອບມີ ເຂົ້າສານໜຽວ, ປາກະປ໋ອງ, ໝີ່, ເກືອ ແລະ ສິ່ງຂອງຈຳເປັນອື່ນໆ ເພື່ອຊ່ວຍບັນເທົາເບື້ອງຕົ້ນໃຫ້ແກ່ຄອບຄົວທີ່ຖືກຜົນກະທົບ. ໃນໂອກາດນີ້, ທ່ານ ຄຳລາວັນ ຈັນທາລາວັນ ໄດ້ກ່າວວ່າ, ການມອບເຄື່ອງຊ່ວຍເຫຼືອໃນຄັ້ງນີ້ ບໍ່ພຽງແຕ່ເປັນການຊ່ວຍເຫຼືອດ້ານວັດຖຸ, ແຕ່ຍັງເປັນການໃຫ້ກຳລັງໃຈທີ່ສຳຄັນແກ່ຄອບຄົວທີ່ໄດ້ຮັບຜົນກະທົບ ໃນການແກ້ໄຂຊີວິດການເປັນຢູ່ເບື້ອງຕົ້ນໃຫ້ດີຂຶ້ນ. ພ້ອມກັນນັ້ນ, ປະທານອົງການກາແດງແຫ່ງຊາດລາວ ພ້ອມດ້ວຍຄະນະ ຍັງໄດ້ສືບຕໍ່ລົງມອບເຄື່ອງໃຫ້ປະຊາຊົນທີ່ທຸກຍາກ ຈຳນວນ 59 ຄອບຄົວ ຢູ່ບ້ານນາວາ ເມືອງລະມາມ ແຂວງເຊກອງ. ວັນທີ 10 ທັນວາ 2025 ຢູ່ທີ່ສະໂມສອນເມືອງໄຊເສດຖາ, ພະແນກຍຸຕິທຳນະຄອນຫຼວງວຽງຈັນ ຮ່ວມກັບສະມາຄົມເພື່ອພັດທະນາແມ່ຍິງ ແລະ ການສຶກສາກົດໝາຍ ແລະ ຫ້ອງການຍຸຕິທຳເມືອງໄຊເສດຖາ ໄດ້ຈັດງານສະເຫຼີມສະຫຼອງວັນສາກົນເພື່ອຍຸຕິການໃຊ້ຄວາມຮຸນແຮງຕໍ່ແມ່ຍິງປະຈຳປີ 2025 ຢ່າງເປັນທາງການ, ພາຍໃຕ້ຄຳຂວັນ ຮ່ວມແຮງຮ່ວມໃຈກັນ ຍຸຕິຄວາມຮຸນແຮງທາງດິຈິຕອນຕໍ່ແມ່ຍິງ ແລະ ເດັກຍິງທຸກຄົນ, ໂດຍການເປັນປະທານຮ່ວມຂອງທ່ານ ວົງສະຫວັນ ດອນພູຫຼວງ ຮອງປະທານຄະນະກຳມະການປົກຄອງເມືອງໄຊເສດຖາ, ທ່ານນາງ ອິນທະນາ ບຸບຜາສະຫວັນ ຜູ້ອຳນວຍການສະມາຄົມເພື່ອພັດທະນາແມ່ຍິງ ແລະ ການສຶກສາກົດໝາຍ, ທ່ານ ບຸນເພັງ ການແກ້ວ ຫົວໜ້າຫ້ອງການຍຸຕິທຳເມືອງໄຊເສດຖາ ພ້ອມດ້ວຍບັນດາພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ການຈັດງານໃນຄັ້ງນີ້ແມ່ນກົງກັບມື້ສຸດທ້າຍຂອງບັ້ນການໂຄສະນາ 16 ວັນແຫ່ງການເຄື່ອນໄຫວ ເພື່ອຍຸຕິການໃຊ້ຄວາມຮຸນແຮງຕໍ່ແມ່ຍິງ ແລະ ເດັກຍິງ, ໂດຍໄດ້ຮັບທຶນສະໜັບສະໜູນຈາກມູນນິທິເອເຊຍປະຈຳລາວ ພາຍໃຕ້ແຜນງານ MP5 ໃນຍຸກທີ່ເຕັກໂນໂລຊີກ້າວໜ້າ, ການນຳໃຊ້ສື່ສັງຄົມອອນລາຍ ແລະ ອິນເຕີເນັດຢ່າງກວ້າງຂວາງ ໄດ້ເຮັດໃຫ້ເກີດຮູບແບບຄວາມຮຸນແຮງໃໝ່ຄື ຄວາມຮຸນແຮງທາງດິຈິຕອນ, ເຊິ່ງສົ່ງຜົນກະທົບຢ່າງຮ້າຍແຮງຕໍ່ສຸຂະພາບຈິດ, ກຽດສັກສີ, ຄວາມປອດໄພ ແລະ ຊີວິດສ່ວນຕົວຂອງແມ່ຍິງ ແລະ ເດັກຍິງ. ດັ່ງນັ້ນ, ການຈັດງານຄັ້ງນີ້ຈຶ່ງເປັນສ່ວນໜຶ່ງທີ່ສຳຄັນໃນການສົ່ງເສີມປູກຈິດສຳນຶກ ແລະ ການປ່ຽນແປງທັດສະນະຄະຕິໃຫ້ທຸກຄົນໄດ້ເຂົ້າໃຈ ແລະ ເຫັນໄດ້ຄວາມສຳຄັນຂອງການຄຸ້ມຄອງສິດທິແມ່ຍິງໃນຍຸກດິຈິຕອນ ແລະ ການປ້ອງກັນບໍ່ໃຫ້ເກີດຄວາມຮຸນແຮງຕໍ່ແມ່ຍິງ ແລະ ເດັກ. ພາຍໃນງານໄດ້ມີການເລົ່າຄືນມູນເຊື້ອປະຫວັດຄວາມເປັນມາຂອງງານວັນສາກົນເພື່ອຍຸຕິການໃຊ້ຄວາມຮຸນແຮງຕໍ່ແມ່ຍິງ, ພ້ອມທັງຜ່ານສານຂອງທ່ານນາຍົກລັດຖະມົນຕີ ຕໍ່ກັບວຽກງານວັນສາກົນເພື່ອຍຸຕິການໃຊ້ຄວາມຮຸນແຮງຕໍ່ແມ່ຍິງ, ເຊິ່ງກິດຈະກຳຫຼັກຂອງງານແມ່ນການຈັດເວທີສົນທະນາພາຍໃຕ້ຫົວຂໍ້ ການປົກປ້ອງ, ຊ່ວຍເຫຼືອ ແລະ ສົ່ງເສີມສິດທິແມ່ຍິງໃນຍຸກດິຈິຕອນ, ໂດຍມີຕົວແທນຈາກຫຼາຍພາກສ່ວນມາແບ່ງປັນປະສົບການ ແລະ ທັດສະນະກ່ຽວກັບການປ້ອງກັນແມ່ຍິງຜູ້ຕົກເປັນເຫຍື່ອຄວາມຮຸນແຮງໃນອອນລາຍ, ແນວທາງການຊ່ວຍເຫຼືອ ແລະ ການປະສານງານລະຫວ່າງພາກສ່ວນຕ່າງໆທີ່ກ່ຽວຂ້ອງ. ນອກນັ້ນຍັງມີກິດຈະກຳຖາມຕອບກ່ຽວກັບການຍຸຕິຄວາມຮຸນແຮງຕໍ່ແມ່ຍິງ ເພື່ອເອົາຂອງຂວັນລາງວັນ ແລະ ການຕັ້ງບູດສະແດງຜົນງານຂອງສະມາຄົມ. ບັນຍາກາດໃນງານແມ່ນເຕັມໄປດ້ວຍການມີສ່ວນຮ່ວມຢ່າງຄຶກຄື້ນ, ທັງຈາກບັນດາບ້ານເປົ້າໝາຍ ແລະ ພາກສ່ວນຕ່າງໆທີ່ເຂົ້າຮ່ວມ. ຕາມການລາຍງານຂອງທ່ານນາງ ສີຄຳ ຫຼາລະເດດ, ຮອງຫົວໜ້າໜ່ວຍງານປູກຝັງຫ້ອງການກະສິກຳ ແລະ ສິ່ງແວດລ້ອມເມືອງຜາອຸດົມ ແຂວງບໍ່ແກ້ວ ໄດ້ລາຍງານໃຫ້ຮູ້ວ່າ, ການເກັບກຳຂໍ້ມູນຂອງວິຊາການໜ່ວຍງານປູກຝັງ ຮ່ວມກັບຊາວກະສິກອນທົ່ວເມືອງ ມີແຜນຜະລິດເຂົ້ານາແຊງທັງໝົດ 477 ເຮັກຕາ, ມີ 13 ບ້ານ, 750 ຄອບຄົວ, ຄາດຄະເນສະມັດຕະພາບ 4 ໂຕນຕໍ່ເຮັກຕາ. ປັດຈຸບັນໄດ້ສຳເລັດການກຽມດິນໄຖ, ການຕົກກ້າ ແລະ ພວມຢູ່ໃນໄລຍະການຕິດຕາມການບົວລະບັດຮັກສາ. ນອກຈາກການກະກຽມຜະລິດເຂົ້ານາແຊງແລ້ວ, ຊາວກະສິກອນເມືອງຜາອຸດົມ ຍັງໄດ້ປູກພືດເປັນສະບຽງອາຫານຕື່ມອີກ. ຕາມແຜນການປີການປູກພືດຜັກມີ 30 ເຮັກຕາ, ໃນ 20 ບ້ານ ມີ 150 ຄອບຄົວ, ຄາດຄະເນສະມັດຕະພາບໄດ້ 2.5 ໂຕນ. ປັດຈຸບັນພວມຢູ່ໃນໄລຍະການຕິດຕາມການປູກພືດຜັກ, ການຫວ່ານແກ່ນ, ການບົວລະບັດຮັກສາ, ການປ້ອງກັນພະຍາດ ແລະ ແມງໄມ້ທີ່ມາທຳລາຍ, ການປູກສາລີຫວານ. ຕາມແຜນການປີມີ 15 ເຮັກຕາ, ໃນ 15 ບ້ານ ມີ 140 ຄອບຄົວ, ຄາດຄະເນສະມັດຕະພາບໄດ້ 3 ໂຕນຕໍ່ເຮັກຕາ. ປັດຈຸບັນພວມຢູ່ໃນໄລຍະການຕິດຕາມການບົວລະບັດຮັກສາ, ການເສຍຫຍ້າ, ພວນດິນ ແລະ ການປ້ອງກັນສັດຕູພືດທີ່ມາທຳລາຍ. ນອກຈາກການປູກພືດເປັນສະບຽງອາຫານແລ້ວ, ຊາວກະສິກອນເມືອງຜາອຸດົມ ຍັງໄດ້ປູກພືດເປັນສິນຄ້າຕື່ມອີກ, ເປັນຕົ້ນແມ່ນການປູກສາລີແຂງ, ການປູກໄມ້ໃຫ້ໝາກ. ໃນນີ້ ການປູກສາລີແຂງຕາມແຜນການປີມີ 20 ເຮັກຕາ, 15 ບ້ານ, ມີ 180 ຄອບຄົວ, ຄາດຄະເນສະມັດຕະພາບໄດ້ 3.5 ໂຕນຕໍ່ເຮັກຕາ. ປັດຈຸບັນພວມຢູ່ໃນໄລຍະການຕິດຕາມການບົວລະບັດຮັກສາ, ການເສຍຫຍ້າພວນດິນ ແລະ ການປ້ອງກັນສັດຕູພືດທີ່ມາທຳລາຍ. ການປູກໄມ້ໃຫ້ໝາກມີ 62 ເຮັກຕາ, ໃນນີ້ຈຸດປາກຫາດມີ 8 ເຮັກຕາ, ຈຸດປາງຊານ 13 ເຮັກຕາ, ເປັນການລົງທຶນຊາວ ສປ ຈີນ, ປະຊາຊົນປູກເອງ 41 ເຮັກຕາ, ມີ 38 ບ້ານ, 290 ຄອບຄົວ. ປັດຈຸບັນແມ່ນຢູ່ໃນໄລຍະການບົວລະບັດຮັກສາ, ເປັນຕົ້ນແມ່ນການເສຍຫຍ້າພວນດິນ, ໃສ່ຝຸ່ນ, ໃສ່ປຸຍ ແລະ ການປ້ອງກັນສັດຕູພືດທຳລາຍ, ຄາດຄະເນສະມັດຕະພາບໄດ້ 25 ໂຕນຕໍ່ເຮັກຕາ, ຄາດຄະເນຜົນຜະລິດ 1,550 ໂຕນ ແລະ ການປູກໝາກຖົ່ວເຫຼືອງຂອງບໍລິສັດຊາວ ສປ ຈີນ ທີ່ມາລົງທຶນຕາມແຜນການປີ ມີເນື້ອທີ່ທັງໝົດ 250 ເຮັກຕາ, ມີຈຳນວນຫ້າບ້ານ, ປັດຈຸບັນແມ່ນກຳລັງໄຖ, ຄາດ ເພື່ອກະກຽມດິນປູກ.